ສະບາຍດີທຸກຄົນເນາະ, ມື້ນີ້ສຳລັບອາເຊີເອງເນາະ ກໍມີຄວາມດີໃຈຫຼາຍເນາະ ເພາະວ່າທາງຫ້ອງການໄປສະນີແຂວງອຸດົມໄຊໄດ້ໂທມາຫາອາເຊີວ່າມີລະຫັດພິນຈາກກູເກີເນາະ ສົ່ງມາໃຫ້ ກໍເລີຍອາເຊີເນາະ ມີເວລາໄປເອົາລະຫັດພິນເນາະ. ທາງຫ້ອງການໄປສະນີແຂວງອຸດົມໄຊເນາະ ໄດ້ໂທຫາອາເຊີມື້ເຊົ້າ ປະມານເວລາ 8 ໂມງເນາະ ໃຫ້ອາເຊີໄປເອົາລະຫັດພິນຈາກຫ້ອງການໄປສະນີແດ່ຊີ້ເນາະ. ດຽວນີ້ອາເຊີເນາະ ຊິພາທ່ານຜູ້ຊົມເນາະໄປເບິ່ງເນາະ ແລ້ວກໍຊິໄປເອົາລະຫັດພິນນຳກັນເນາະ. ເອົາ ໄປກັນເລີຍ. ດຽວນີ້ເຮົາກຳລັງຂີ່ລົດເນາະ ໄປຫ້ອງການໄປສະນີແຂວງອຸດົມໄຊເນາະ. ກໍໄລຍະທາງຈາກເຮືອນຂ້ອຍເນາະ ທີ່ອາເຊີພັກຫັ້ນ ປະມານ 1 ກິໂລກວ່າໆເນາະ. ໝໍຊິຮອດແລ້ວເນາະ. ພໍດີເລີຍເນາະທ່ານຜູ້ຊົມເນາະ. ໄດ້ສະມາຄົມຂອງພວກເຮົາໄປແລ້ວ ບໍ່ພໍເທົ່ານັ້ນເນາະ. ເຢ້ ຮອດແລ້ວເນາະ ດຽວນີ້ເນາະ ມາຮອດຫ້ອງການໄປສະນີແຂວງອຸດົມໄຊແລ້ວເນາະທ່ານຜູ້ຊົມເນາະ. ດຽວນີ້ເຮົາຈະເຂົ້າໄປເລີຍເນາະ. ອ້າວ ດຽວນີ້ເຮົາມາຮອດຫ້ອງການໄປສະນີແຂວງອຸດົມໄຊແລ້ວເນາະທ່ານຜູ້ຊົມເນາະ. ນີ້ເນາະ ຕໍ່ໜ້າ ຢູ່ຕໍ່ໜ້າທີ່ອາເຊີຢືນຢູ່ນີ້ເນາະ ເຮົາຈະເຂົ້າໄປເລີຍເນາະ. ແລະແລ້ວເນາະທ່ານຜູ້ຊົມເນາະ ນີ້ ແທຣນເນາະ ອັນນີ້ເປັນ Google AdSense ເນາະ ທີ່ສົ່ງພິນມາໃຫ້ກັບອາເຊີເນາະ ອາເຊີໄປເອົາມາເນາະ. ດຽວນີ້ໄດ້ແລ້ວເນາະ. ອັນນີ້ຈະເປັນດ້ານໜ້າເນາະ ນີ້ Google AdSense ເຂົາສົ່ງມາໃຫ້ເນາະ. ອັນນີ້ຈະເປັນດ້ານຫຼັງເນາະ ອາເຊີ ສີຈັນໄຊເນາະ. ເວລາເຮົາປ້ອນຂໍ້ມູນເນາະ ອັນນີ້ເຂົາຈະສົ່ງຕາມນີ້ເນາະ ທີ່ເຮົາປ້ອນໄວ້ເນາະ. ໂອເຄເນາະ ສຳລັບຄລິບນີ້ເນາະ ກໍຂໍໃຫ້ຈົບພຽງເທົ່ານີ້ເນາະ. ດຽວຄລິບໜ້າເນາະ ອາເຊີຈະພາທ່ານຜູ້ຊົມເນາະ ໄປເບິ່ງວິທີຢືນຢັນທີ່ຢູ່ເນາະ ວິທີປ້ອນຂໍ້ມູນຢືນຢັນລະຫັດພິນນີ້ເຂົ້າທາງ Google AdSense ເນາະ. ສຳລັບຄລິບນີ້ ສະບາຍດີນະ.